ໝໍເພິ່ນເວົ້າວ່າມັນຍັງຢູ່. ເພາະວ່າມື້ນັ້ນນະ ເຮົາເບິ່ງໄພ້ເບິ່ງໝໍໃຫ້ແມ່ຕູ້ຄຳພີ່ນ້ອງ ແຕ່ເຮົາບໍ່ໄດ້ຖ່າຍຄລິບເນາະ. ແມ່ນ. ແມ່ຕູ້ຄຳຫັ້ນເຂົ້າຄຣິສຕຽນແຫຼະ. ປົກກະຕິນະເພິ່ນມີຜີໝໍພີ່ນ້ອງ ແຕ່ແມ່ຂອງເຈົ້າແມ່ນບໍ່ແມ່ເຖົ້າ? ເພາະວ່າຜີໝໍເຂົາຢາກມາຈັບ ແລະເພິ່ນນະບໍ່ໄດ້ຮັບເອົາແຫຼະ ຄ້າຍຄືວ່າມີຄຣິສຕຽນ ແລ້ວກະຜີໝໍພີ່ນ້ອງ ແລ້ວກະເລີຍຄວບຄຸມບໍ່ໄດ້ ກໍເລີຍວ່າເຮັດໃຫ້ລູກຫຼານນັ້ນ ຄັນຊິເວົ້າກໍເປັນບ້າເນາະ. ເປັນບ້າເປັນເມີຍ. ແມ່ນ. ຜີໄທນັ້ນນັ້ນ ຜີໄທມາຈັບແລ້ວບໍ່ຮັບເອົາພີ່ນ້ອງເອີຍ. ແມ່ຕູ້ບໍ່ໄດ້ຮັບ ແມ່ຕູ້ບໍ່ຢາກໄດ້ ຄັນຊິເວົ້າ ກໍແມ່ຕູ້ບໍ່ຢາກໄດ້. ອັນນີ້ນັ້ນ ເພິ່ນເວົ້າມີຜີໄດ໋ ໂຕໃຫຍ່ໜຶ່ງ. ຜູ້ຊາຍຫາ ຢູ່ເຮືອນນີ້ບໍ່? ຄືອັນນີ້ນະ. ໂອ້ຍ ສະບາຍດີ. ປູກະໂລບໍ່ມື້ນີ້ຫະ? ແມ່ນ. ເຮົາແນມທາງນອກພັດມືດເນາະ ແນມເຂົ້າມາເນາະ ມາແນມທາງໃນອອກໄປເລີຍສະຫວ່າງພີ່ນ້ອງເອີຍ. ອ້າວ ພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ຊ່ວງບັນຍາກາດຕອນເຊົ້າໆເນາະພີ່ນ້ອງເນາະ ເຂົ້າມາອັບເດດເຮືອນຊານຂອງແມ່ບິ້ງກັບພໍ່ເພັດພີ່ນ້ອງເອີຍ. ເຂົ້າມາພີ້ແຫຼະເນາະ ທາງຄຸ້ມເຮືອນບ່າວພາມີພີ້ແຫຼະພີ່ນ້ອງເອີຍ. ເຂົ້າມາອັບເດດວຽກງານກ່ອນ ເພາະວ່າຊ່າງເພິ່ນມາວານນີ້ກັບມື້ນີ້ພີ່ນ້ອງເອີຍ. ວານນີ້ທາງນີ້ກະເມົາຕັກຂີ້ເລື່ອຍພີ່ນ້ອງເອີຍ. ມື້ນີ້ກໍມາອັບເດດໃຫ້ພໍ່ກັບແມ່ເບິ່ງກ່ອນວ່າຊ່າງເພິ່ນຕ້ອງການອີ່ຫຍັງເພີ່ມເນາະພີ່ນ້ອງເນາະ. ເພາະວ່າມື້ກ່ອນຫັ້ນເຮົາສັ່ງບລັອກ 400 ກ້ອນ ແລ້ວກໍປູນຂຽວ ປູນແດງເນາະ. ໂດຍ ເອົາ ມື້ນີ້ກໍຊິມາຖ່າຍໃຫ້ແມ່ກັບພໍ່ໄດ້ເບິ່ງພີ່ນ້ອງເອີຍ. ກໍຝາກຄວາມຄິດຮອດ ເປັນຫ່ວງເປັນໃຍເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຢູ່ທາງຕ່າງປະເທດພຸ້ນແຫຼະ ບ່າວພາມີກໍເບິ່ງຂ່າວເບິ່ງຄາວພີ່ນ້ອງເອີຍ. ກະຖາມໄຖ່ທັງແມ່ບິ້ງກັບພໍ່ເພັດພີ່ນ້ອງເອີຍ ແລ້ວກະ FC ທີ່ຮັກແພງບ່າວພາມີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ທີ່ເຫັນຂ່າວຄາວຊ່ວງນີ້ເນາະ ກະເປັນກຳລັງໃຈໃຫ້ເດີພີ່ນ້ອງເດີ. ຈັ່ງໃດກະ ໂດຍ ເອົາ ຊິເຂົ້າໄປຫາຊ່າງກ່ອນພີ່ນ້ອງເອີຍ ວ່າເພິ່ນເຮັດຮອດຂັ້ນຕອນໃດແລ້ວເນາະ. ຂ້າງນີ້ຫາກະໄດ້ໃສ່ປ່ອງໜຶ່ງພີ່ນ້ອງເອີຍ ສຸດພຸ້ນແຫຼະເນາະ. ທາງລຸ່ມນີ້ຄືຊິແລ້ວແລ້ວພີ່ນ້ອງເອີຍ. ເຂົ້າກັນຄັກບັນຫຍັງບາດນີ້ເນາະ. ທາງເທິງແມ່ນແມັດ 50 ພີ່ນ້ອງເອີຍ ຄວາມສູງຂອງໜ້າຕ່າງທາງເທິງຫັ້ນເນາະ. ກໍຊິມີສຽງລົບກວນແດ່ເດີປ້າລຸງເອີຍເນາະ ເພາະວ່າເພິ່ນກົບໜ້າຕ່າງພີ່ນ້ອງເອີຍ. ມາອັບເດດເບິ່ງຄືເກົ່າເນາະ ເປັນຈັ່ງໃດຄວາມຄືບໜ້າພີ່ນ້ອງເອີຍ. ເຮືອນຊານແມ່ບິ້ງພໍ່ເພັດ ຊິໄດ້ທັນຂຶ້ນເດືອນ 4 ຢູ່ບໍ່ເນາະ. ເອົາ ນີ້ຫາແມ່ນຕາມທີ່ລົມກັນແມ່ນຫ້ອງນ້ຳພີ່ນ້ອງເອີຍ ເຮືອນຫ້ອງນ້ຳທີ່ວ່າເຮົາຍົກແທ່ງຂຶ້ນເນາະ. ໂອ້ ຊ່າງເພິ່ນປູກະໂລພີ່ນ້ອງເອີຍ. ຫຼາຍທ່ານກໍຖາມມາເດ້ເນາະ ແຕ່ຊ່າງບາງບ່ອນກໍບໍ່ຄືກັນພີ່ນ້ອງເອີຍ. ບາງຊ່າງເພິ່ນກໍເຊັດໄປນຳ ປູໄປນຳ ແຕ່ອັນນີ້ຫັ້ນເພິ່ນເຊັດນຳຫຼັງພີ່ນ້ອງເອີຍ. ຄືຊິແຫ້ງແລ້ວເນາະ ກະໂລພື້ນເຮືອນຄົວ ແລ້ວກະພື້ນຫ້ອງໂຖງທາງໜ້າເນາະພີ່ນ້ອງ ຫ້ອງນອນແມ່ນລາຍດຽວກັນເລີຍ ຈັ່ງບໍ່ໄດ້ສັບສົນພີ່ນ້ອງເອີຍ. ຢຽບໄດ້ລະບໍ່ນີ້? ຢຽບກໍຈັ່ງຖາມ. ໂດຍ ໂອ້ ພີ່ນ້ອງ ແລ້ວແຫຼະເດີແມ່ບິ້ງເອີຍ ທາງລຸ່ມນີ້ ເພິ່ນເຊັດນຳຫຼັງເນາະພີ່ນ້ອງ. ນີ້ ບໍ່ເຫັນເດ້ພີ່ນ້ອງເອີຍ ສ່ອງທາງໃນນີ້ບໍ່ເຫັນ. ເຫັນຢູ່ພີ່ນ້ອງ ແຕ່ວ່າເຫັນພໍອັນນັ້ນເນາະ. ປູ ບ່ວງແລ້ວບາດນີ້. ນີ້ແມ່ນຢູ່ໂຊນເຄົາເຕີຊິງ ພີ່ນ້ອງເອີຍ ລ້າງຈານ ລ້າງຖ້ວຍ ລ້າງຈານພຸ້ນ ຢູ່ມຸມນັ້ນເນາະ. ລາຍດຽວກັນເລີຍ ລະຫວ່າງກະໂຫຼພື້ນ ກະໂຫຼຫ້ອງໂຖງເນາະ. ນີ້ກະປູແລ້ວພີ່ນ້ອງເອີຍ ແຕ່ບໍ່ທັນເກັບລາຍລະອຽດລົງຢາແນວອີ່ຫຍັງເນາະ. ເຮົາສັ່ງມາມື້ນັ້ນ ປູນຂຽວ 20 ພີ່ນ້ອງເອີຍ ປູນແດງ 10 ເນາະ ແລ້ວກະມີບລັອກທີ່ເຮົາສັ່ງມາ 400 ກ້ອນ ມາໃຫ້ຊ່າງ. ຫ້ອງນີ້ ວັນທອງກຳລັງຊິປູກະໂຫຼພີ່ນ້ອງເອີຍ ຫ້ອງ ຄືວ່າອັນເພິ່ນໃສ່ແວ່ນທາງໃນນີ້ຫັ້ນ ແລ້ວແລ້ວພີ່ນ້ອງເອີຍ. ສະບາຍດີເດີວັນທອງເດີ. ໂດຍ ສະບາຍດີ. ປູກະໂຫຼບໍ່ມື້ນີ້ຫະ? ແມ່ນ. ເຮົາແນມທາງນອກພັດມືດເນາະ ແນມເຂົ້າມາເນາະ ມາແນມທາງໃນອອກໄປແລ້ວສະຫວ່າງພີ່ນ້ອງເອີຍ ແຈ້ງເດ້. ແຕ່ຖ້າວ່າເຮົາແນມອອກໄປຂ້າງນອກພຸ້ນພີ່ນ້ອງເອີຍ ກໍຊິເຫັນວິວປ່າເນາະ ເຫັນປ່ານະ. ເພາະວ່າເຮົາຍັງຊິໃສ່ມ່ານພີ່ນ້ອງເອີຍ ແຕ່ເວົ້າກັບແມ່ບິ້ງຢູ່ວ່າໃສ່ມ່ານ ສ່ວນວ່າຊ່ອງລົມນັ້ນເນາະ ເພາະວ່າບັດແລ້ວໃສ່ນຳຫຼັງ ຊ່າງເພິ່ນບອກເນາະ ກໍເລີຍບໍ່ທັນຊື້ມາພີ່ນ້ອງເອີຍ. ດຽວຊິໄຂລອງເບິ່ງກ່ອນ. ແມັດ 50 ເພິ່ນບໍ່ທັນເຈາະພີ່ນ້ອງ ເທິງເພິ່ນບໍ່ທັນເຈາະເນາະ ທັນລະເຈາະ ອັນເອົາໄວ້ຊື່ໆ. ສອງຂ້າງກໍໃສ່ໜ້າຕ່າງເບິດເລີຍພີ່ນ້ອງເອີຍ ທາງຂ້າງເບິ່ງນັ້ນກໍໃສ່ໜ້າຕ່າງເບິດເນາະ. ໂອ້ ຊ່າງໃຫຍ່ ຫົວໜ້າໃຫຍ່ນີ້. ເອົາຂຶ້ນເທິງພຸ້ນບໍ່? ວ້າ ຊິໂຕ. ຂ້າງທາງນີ້ກໍແລ້ວແລ້ວໄດ໋ພີ່ນ້ອງເອີຍເນາະ. ນີ້ ເລີ່ມເປັນຮູບເປັນຮ່າງແລ້ວພີ່ນ້ອງເອີຍ. ທາງເທິງແມ່ນໜ້າຕ່າງສີ່ປ່ອງພີ່ນ້ອງເອີຍ ທາງລຸ່ມສອງ ນີ້ເນາະ. ທາງເທິງແມ່ນຍັງໃສ່ບໍ່ທັນແລ້ວ ຍັງອີກບານໜຶ່ງພີ່ນ້ອງເອີຍ ຍັງຢູ່ຊ່ອງໜຶ່ງ. ຕອນນີ້ກໍເປັນຮູບເປັນຮ່າງແລ້ວພີ່ນ້ອງເອີຍ ເລີ່ມຊິນັ້ນແຫຼະເນາະ. ສະບາຍດີເດີຊ່າງລາວເດີ. ໂດຍ ບໍ່ໄດ້ໃຫ້ສັ່ງຫຍັງມາເພີ່ມບໍ່? ຍັງເບິ່ງ ເບິ່ງກ່ອນເນາະ. ຊ່າງກະ ເພາະວ່າປູນກາວເຮົານັ້ນຊິບໍ່ພໍ ບໍ່ພໍຢູ່ຫ້ອງນ້ຳ. ປູນກາວ ບໍ່ພໍຢູ່ຫ້ອງນ້ຳ ແຕ່ບໍ່ທັນເຮັດແມ່ນບໍ່? ແມ່ນ ຫ້ອງນ້ຳມັນຍັງ ເອີ ບັດລະຈັ່ງສັ່ງ ຊິກໍ່ເດ້. ຊິກໍ່ກ່ອນ ກໍ່ຄັນກ່ອນ. ໂດຍ ງາມເນາະ ຊ່າງເນາະ. ໂດຍ ຍັງບໍ່ທັນ ເພາະວ່າກໍ່ມັນນະ ເວົ້າແນວນີ້ ທຳອິດນະວ່າຊິທາສີກ່ອນ. ແລະ ເພາະວ່າແນວໃດວົງກົບນີ້ເຮົາກໍໄດ້ ຊິໄດ້ທານະ ກໍ່ມັນ. ໂດຍ ທາລະມັນທາສີຄືກັນກໍ່ມັນ ກໍເລີຍວ່າທານຳບາດດຽວເລີຍຫັ້ນນະ. ຄັນວ່າສີວົງກົບກັບສີບານມັນຕ່າງກັນນະ ວ່າຊິທາ ແຕ່ທາກ່ອນຈັ່ງໃສ່ຫັ້ນນະ. ສີວົງກົບກັບສີບານ ອັນນີ້ສີວົງກົບກັບບານມັນທາສີອັນດຽວກັນຫັ້ນນະ. ສີໄມ້ບໍ່? ແມ່ນ ເພິ່ນກໍເລີຍວ່າທາພ້ອມກັນເລີຍ. ແນວໃດເຮົາກໍຊິໄດ້ສີ ໃສ່ສີອັນ ສອງປ່ອງເນາະ ສີຫາພໍຢູ່ບໍ່? ບໍ່ພໍດອກ. ບໍ່ພໍ ໃຫ້ທາໄປກ່ອນເນາະ. ແມ່ນ. ຄັນວ່າບໍ່ພໍແລ້ວ ເພາະວ່າສັ່ງມາ. ກໍຊິໄດ້ທາແຕ່ບານຫັ້ນນະ ສີນະ ວົງກົບກໍບໍ່ພໍ ຄັນວ່ານະ ກັບຄັນເຮົາທາພ້ອມກັນເລີຍກໍເລີຍ ມັນກໍບໍ່ພໍຫັ້ນແຫຼະ. ເດ ທາບານກ່ອນເນາະ. ແມ່ນ. ກໍມີແຕ່ບອກຫັ້ນນະ ຄັນວ່າບໍ່ພໍກໍຊິຊື້ມາ. ມັນທາສີໄມ້ນີ້ເປັນສີດຽວເນາະ. ແມ່ນ ສີດຽວກັນເລີຍ ບໍ່ເປັນບານ. ເພາະວ່າເປັນອັນເຮືອນໄມ້ພີ່ນ້ອງເອີຍ ຊົງໄມ້. ຟ້າໄດ້ຂົນຂຶ້ນເນາະ. ແມ່ນ. ງານນີ້ຊ່າງລາວລົງມືເອງພີ່ນ້ອງເອີຍ ຂົນຂຶ້ນຊັ້ນເທິງພຸ້ນ. ແລ້ວກະຊິຊື້ສີເນາະພີ່ນ້ອງເນາະ ມັນກະມີແນວເລັກໆນ້ອຍໆໃຫ້ເຮົາຊື້ພີ່ນ້ອງເອີຍ. ນັ້ນແຫຼະ ເພາະວ່າເຮົາກະຕ້ອງມາເບິ່ງນຳຊ່າງເພິ່ນ. ຄືອັນນີ້ຂໍອະນຸຍາດເນາະພີ່ນ້ອງ ບ່ອນເຮົາຢຽບຂຶ້ນນີ້ກະຈະທາເປັນສີແດງພີ່ນ້ອງເອີຍ ຫຼືວ່າສີຄ້າຍຄືໄມ້ນີ້ແຫຼະເນາະ ເພາະວ່າຂ້າງນີ້ຫາດຳແລ້ວພີ່ນ້ອງເອີຍ. ໂອ້ ລາຍເຊັນຫຼາຍແທ້ນີ້ເນາະ. ແມັດ 50 ນີ້ເນາະ ຊ່າງລອຍ. ໜ້າຕ່າງພີ່ນ້ອງເອີຍ ໜ້າຕ່າງ. ບ່າວພາມີຢືນນີ້ຈົນຖ້ວມຫົວບ່າວພາມີ. ໜ້າຕ່າງ ໜ້າລະບຽງພີ່ນ້ອງເອີຍ. ເປັນແວ່ນມືດເນາະ ແນມໄປກໍເຫັນຢູ່ພີ່ນ້ອງເອີຍ ເພື່ອເຮົາໃສ່ມ່ານ. ຂີ້ເລື່ອຍແບບນີ້ແຫຼະທີ່ເຮົາໄປຕັກເອົາກະ. ເບີບອກເລກບໍ່ນີ້ຮະ? ຄິດວ່າບອກເລກສີ່ໂຕຊັ້ນດອກ. ບອກເລກໄດ້ ຮະ? 0298540661230. ຈັກເລກຫຍັງມືດຕຶບ. ເອົາ ເພິ່ນ ເພື່ອຊິສ່ຽນໃສ່ໄດ້ພີ່ນ້ອງເອີຍ ບໍ່ແມ່ນຂອງງ່າຍເນາະ. ຫົວພຽງຈຸດ ຕີນມັນ ຫົວກະມຸງແລ້ວພີ່ນ້ອງເອີຍ ເຮືອນບ່າວຂາວ. ມັນຫ່າງເລີຍເຫລອ? ມຸງຊິແພັກບໍ່ພີ່ນ້ອງ ແມ່ນບໍ່? ຄອມເມັນບອກແດ່ເດີ. ຄຶ້ມຝົນຊິຕົກພີ່ນ້ອງເອີຍ ຊ່ວງເຊົ້ານີ້ ຄຶ້ມຄ້າຍຄືຝົນຊິຕົກນີ້ແຫຼະ. ເຮືອນຫຼັງນັ້ນກໍເລີ່ມຊິມຸງແລ້ວພີ່ນ້ອງ. ເລີ່ມເຮັດເທິງອັນນີ້ເນາະ ອ້າຍລາວ. ເລີ່ມເຮັດຫ້ອງນ້ຳເທິງ ແລ້ວກະເທນີ້ພີ່ນ້ອງເອີຍ ລະຫວ່າງຕໍ່ໄມ້ກັບປູນນີ້ເນາະ ເຊິ່ງກັນນີ້. ຊັ້ນເທິງນີ້ເອົາລໍ້ຍູ້ຂຶ້ນບໍ່ໄດ້. ເພາະວ່າມາເບິ່ງອ້າຍຊ່າງພີ່ນ້ອງເອີຍ ຢ້ານວ່າມີແນວສັ່ງ ກໍ່ນີ້ແຫຼະນີ້ເນາະ. ເຮົາເວົ້າກັນແຫຼະພີ່ນ້ອງເອີຍ ເພາະວ່າເພິ່ນຫຼາຍຄົນກໍຊິແບ່ງວຽກກັນ. ຊິກໍ່ຍາວອະ. ອາບນ້ຳກໍໃຫ້ຢືນເບິດໂຕເນາະ. ອັບເດດໃຫ້ເບິ່ງຄືເກົ່າປ້າລຸງເອີຍເນາະ. ນີ້ເຮົາຊິເຂົ້າມາທາງໃນ. ໂອ້ ຫຼັງຈາກໃສ່ແວ່ນແລ້ວພີ່ນ້ອງເອີຍ ກະ ໂອ້ ແປກຫູແປກຕາເນາະ ຫຼັງຈາກວ່າໃສ່ອັນແວ່ນກະຈົກພີ່ນ້ອງເອີຍ. ເລີ່ມເປັນຮູບເປັນຮ່າງພີ່ນ້ອງເອີຍ ເລີ່ມງາມຂຶ້ນກວ່າເກົ່າແລ້ວບາດນີ້ ຈາກທີ່ວ່າງາມພີ່ນ້ອງເອີຍ ກະ ໂອ້ໂທ້ ບ່າວພາມີບໍ່ເຖິງພີ່ນ້ອງ ສູງເຕີບເນາະ ສູງແມັດ 50 ນີ້ ສູງເຕີບພີ່ນ້ອງ. ຕ້ອງໄດ້ຂຶ້ນຕຽງພຸ້ນແຫຼະເນາະ ໄດ້ຂຶ້ນຕຽງພຸ້ນແຫຼະພີ່ນ້ອງເອີຍ. ອັນນັ້ນລັອກຫາ ລັອກໄລ່ກ່ອນນີ້ຫາ ສູງເຕີບເນາະຊ່າງລອຍ. ສະເພາະອັນນີ້ກໍສ່ຳບ່າວພາມີແລ້ວພີ່ນ້ອງເອີຍ ຄວາມສູງໜ້າຕ່າງນີ້ກໍ ເຮົາຢືນນີ້ກໍຍັງສູງເຕີບ. ງານນີ້ຊ່າງລາວເພິ່ນຄົນບລັອກ. ຫ້ອງນີ້ ຫ້ອງນີ້ຫາກໍໄດ້ໃສ່ອັນໜຶ່ງພີ່ນ້ອງເອີຍ. ເຊັດນຳຫຼັງກໍໄດ້ອັນນີ້ເນາະ ນີ້ເປັນແວ່ນແກ້ວ. ບັນຍາກາດພີ່ນ້ອງ ບັນຍາກາດດີແຮງ. ສ້າງຂ້າງເຮືອນບ່າວພາມີ ໃກ້ກັນຢູ່ເດ້ພີ່ນ້ອງເອີຍ. ຍາມຝົນຈັ່ງບໍ່ ສີເຮືອນເຮົາຈັ່ງບໍ່ລອກບໍ? ໃກ້ກັນແລ້ວສີເຮືອນຊິບໍ່ລອກບໍ? ວ່າເຮືອນເຮົາກັບເຮືອນລາວນີ້ໃກ້ກັນ ສີຈັ່ງຊິບໍ່ລອກເນາະ ເຮືອນເຮົາມັນຕ່ຳເດ້. ເໝາະກັບບັນຍາກາດຊ່າງເຮັດວຽກມື້ນີ້ ມັນບໍ່ແດດພີ່ນ້ອງເອີຍ. ນີ້ໃຫ້ເປັນລາຍດຽວເລີຍ ຫ້ອງນອນ ຫ້ອງໂຖງນີ້ກັບຫ້ອງຄົວ. ຈອດເຫຼັກ. ແມ່ນ ເຂົາວ່າຊິລົງມາເອົາຫຍັງ? ເສັດບາດນີ້ ໄປແລ້ວ. ໄອ້ລາວແມ່ເພິ່ນວ່າເອົາອັນເສົາອັນນັ້ນເລີຍເດີ ຄືເວົ້າກັນນະ. ໂດຍ ໂດຍ. ຕັດເປັນ 3 ແມັດເອົາ. ໂດຍ ມັນ ເວົ້າກັບແມ່ເພິ່ນວ່າຊິຊື້ໄດ້ອັນສົ່ງເອົາ ເຮົາກໍຈັ່ງຊິບໍ່ໄດ້ຊື້ເນາະ ເອົາອັນເກົ່າຫັ້ນແຫຼະພີ່ນ້ອງເອີຍ. ໄປເຫັນ ໄປຫາແມ່ຕູ້ຄຳກ່ອນ ລັກໝາກອຶນ້ອຍເມືອຕົ້ມກ່ອນນານີ້ ເຈົ້າຂອງບໍ່ຢູ່ບໍ? ອໍ ຟັກທອງເພິ່ນພີ່ນ້ອງ ຟັກທອງກຳລັງເກີດ. ເກີດບໍ່ຈັບບໍ່ແມ່ເຖົ້າ? ເດັດຍອດມັນອອກ. ສະບາຍດີເດີແມ່ເຖົ້າເດີ. ສະບາຍດີ. ໂດຍ ເຮັດຫຍັງນໍ ຊິໄປໃສນີ້ຫະ? ໂອ້ຍ ເຮົານະມີວຽກແມ່ເຖົ້າເອີຍ ຢູ່ເຮືອນພຸ້ນ ຊິຈັກໜ້ອຍກໍເມືອແຫຼະ. ໂອ້ຍ ເຮັດແມ່ໝໍນັ້ນແຫຼະ ເພິ່ນມານະ. ມາແລ້ວບໍ່ຫັ້ນ? ມາແລ້ວ ຊິໄປຫາລາວບໍ່? ມາມື້ ມາມື້ນີ້ບໍ່? ມານີ້ກໍໄປເຮັດຢູ່ເຮືອນເຮົາພຸ້ນແຫຼະ ກໍມີທັງແມ່ເຮົາເພິ່ນໃຫ້ເຮັດໃຫ້. ຈັກແຫຼະ ແມ່ເຖົ້າບໍ່ມີເງິນ. ບໍ່ມີເງິນ? ບໍ່ມີເງິນຈະໄປອີ່ຢູ່. ເຈົ້າຊິໄປເຮັດຫຍັງອັນນະຫະ? ໂອ້ຍ ຢ້ານມັນຊິເບິ່ງອີກຫັ້ນເນາະ. ເບິ່ງຄືຈະ ໂອ້ຍ ເບິ່ງກໍຊິເປັນຫຍັງ ບໍ່ແມ່ນລາວຊິເອົາເງິນເອົາຄຳ. ຢ້ານເອົາເງິນ ຢ້ານເອົາເງິນ. ຈັກໜ້ອຍເຮົາຊິເມືອຈັກໜ້ອຍຫະ. ມາມື້ນີ້ເນາະ. ເອີ ຄິດວ່າເຈົ້າຊິອອກໄປພຸ້ນ ເຈົ້າຍ່າງມາກັບເຖົ້າຕູນບໍ່ແມ່ເຖົ້າ? ເອີ ພວກຫາກໍມາຮອດດຽວນີ້. ມາແຕ່ເຮືອນອາຈານພຸ້ນ. ໄປລວມບໍ່? ໄປ ບໍ່ໄດ້ລວມແຫຼະ ບໍ່ທັນໄດ້ຮອດ. ໄປຊື່ໆນີ້. ໄປຊື່ ໆ. ເອີ ໄປເຖິງ ປັດເປົ່າໃຫ້. ໄປຊົງມື້ແລ້ວ ວານນີ້ກໍໄປ. ໂດຍ. ເຖິງມັນອ່ອນມາເນາະ ຊັ້ນໄດ້ມາຊົງມື້ລະ. ມື້ນີ້ກໍມີພົບ ວານນີ້ກໍມີພົບ. ເອີ ໝໍມາມື້ນີ້ເນາະ. ມາມື້ນີ້ແຫຼະ. ຜູ້ສາວພູວົງ ພີ່ນ້ອງເອີຍ. ບໍ່ໄດ້ໄປອັນນັ້ນບໍ່ ພູວົງ? ບໍ່ໄດ້ໄປອັນໃສບໍ່? ຍັງຊິໄປຢູ່. ສະ ບາຍດີ. ບອກໃຜ? ໂອ້ຍ ເຮົາປູກຈັ່ງຊີ້ເປັນໝາກເນາະແຫຼະເນາະ. ແມ່ນ. ຂ້ອຍກໍປູກຄືກັນ ເຮົາເອົາມາເອົາໄດ້ແມ່ເຖົ້າເອີຍ. ບໍ່ໄດ້ຖ່າຍຄລິບລົງ ບໍ່ໄດ້ລົງຄລິບບໍ່ມື້ນີ້ຫະ? ຫາກໍລົງແລ້ວ. ຫາກໍລົງຄລິບຫຍັງເນາະ? ໂອ້ ເຮັດນັ້ນເຮັດນີ້ແຄ່ນັ້ນແຫຼະ. ເອີ ພີ່ນ້ອງເອີຍ ເຮົາເອົາເມືອແລ້ວໄດ໋ແມ່ເຖົ້າເອີຍ. ປູກເກີດແລ້ວ ຈົນຊິໃຫຍ່ເລີຍ. ຍັງໄດ້ຫຼາຍຕົ້ນຢູ່ເນາະ. ຫຼາຍຕົ້ນຢູ່. ມາອີຕາ ຢູ່ເຮືອນນີ້ຍັງມີມາເອົາຈັກເທື່ອ. ຍັງເອົາຢູ່ໄດ້ ຝາກໄວ້ໃຫ້. ບໍ່ໄດ້ເດັດອອກມັນບໍ່ແມ່ເຖົ້າ? ອັນນີ້ບໍ່ໄດ້ເອົາອອກບໍ່? ບໍ່ໄດ້ເນາະ ໃຫຍ່ເນາະ. ດິນເພິ່ນນະດິນເດີມພີ່ນ້ອງ ດິນບໍ່ໄດ້ຄູນ ແມ່ຕູ້ນະງາມຢູ່. ຂອງເຮົານະດິນຄູນ ດິນມາຖົມໃໝ່ແລ້ວບໍ່ຢາກງາມແມ່ເຖົ້າເອີຍ. ແມ່ເຖົ້າເອົາໄດ້ກໍລົກເອົາ. ຂອງສາວນ້ອຍນະງາມຢູ່ບໍ່ແມ່ເຖົ້າ? ບໍ່ງາມດອກ. ມາຫາກັບຜົມ. ເອີ ປູກໂລດ ປູກຈັກສາມສີ່ອັນຕົ້ນນີ້ກໍໄດ້ແມ່ເຖົ້າເອີຍ. ເພິ່ນປູກຈັກກົກສີ່ບໍ່? ປະມານສີ່. ບັດເຈົ້າຍ່າງເມືອແລ້ວ ຈະເອົາເມືອໃຫ້ເພິ່ນແດ່ ຢ້ານເພິ່ນຍາກ ລູກເພິ່ນມາເອົາບໍ່ໄດ້ແມ່ເຖົ້າເອີຍ. ເອີ ຢ່າມາ ຢ່າມາ. ມາຫຍັງ ມາຕັດຟືນ? ເກັບຟືນອີກ. ເອີ ເກັບກັນແລ້ວ ພັກຜ່ອນແລ້ວຊິກ່ອນ. ເອົາ ຄືວ່າໄປເຮືອນເຮົາຜູ້ໃດເພິ່ນກະ. ເອີ ໝໍມາມື້ນີ້ເນາະ. ໂອ້ຍ ຍັງບໍ່ໄດ້ ເອົາ ເອີ ອັນຕອນນັ້ນນະ ເຮົາກໍບໍ່ໄດ້ອອກຄລິບດອກພີ່ນ້ອງ ແມ່ໝໍທີ່ເພິ່ນມາປົວນ້ອງລາຕີ ແລະເພິ່ນມາເຮັດໃຫ້ແມ່ຕູ້ຄຳເນາະ ແມ່ຕູ້ເນາະ. ເບິ່ງ ເຮົາຊິຖາມ ເຮົາຊິເໜັບໄມໃສ່ແມ່ຕູ້ກ່ອນເດີ ເຮົາຊິຖາມເຈົ້າ. ອັນນີ້ຫັ້ນ ແມ່ໝໍເພິ່ນເບິ່ງນະວ່າເປັນຫຍັງກໍແມ່ຕູ້? ອັນຜີໝໍມາແຕ່ບ້ານ ຜີບອກແມ່ເຖົ້າຂ້ອຍ ແມ່ຂອງແມ່ຂ້ອຍຫັ້ນເດ້. ໂດຍ. ມາແຕ່ພຸ້ນ. ແລ້ວຊຸມເຈົ້ານະບໍ່ໄດ້ຮັບເອົາ? ບໍ່ ເຫັນຢູ່ແຕ່ເກົ່າ ມື້ອີນາເປັນ ໄປດຳຢູ່ວັດຈອມແກ້ວ. ໂດຍ. ເຫັນວ່າຮັບເອົາ ແມ່ເຖົ້າມີເອົາ ແມ່ເຖົ້າເລີຍມີເອົາ. ບາດນີ້ເຮົາໄປຊື້ນີ້ພັດ ໝໍເພິ່ນເວົ້າວ່າມັນຍັງຢູ່. ເພາະວ່າມື້ນັ້ນນະ ເຮົາເບິ່ງໄພ້ເບິ່ງໝໍໃຫ້ແມ່ຕູ້ຄຳພີ່ນ້ອງ ແຕ່ເຮົາບໍ່ໄດ້ຖ່າຍຄລິບເນາະ. ແມ່ນ. ແມ່ຕູ້ຄຳຫັ້ນເຂົ້າຄຣິສຕຽນແຫຼະ. ປົກກະຕິນະເພິ່ນມີຜີໝໍພີ່ນ້ອງ ແຕ່ແມ່ຂອງເຈົ້າແມ່ນບໍ່ແມ່ເຖົ້າ? ແມ່ນນະ. ແລະເພິ່ນນະບໍ່ໄດ້ຮັບເອົາພີ່ນ້ອງ ເພາະວ່າຜີໝໍເຂົາຢາກມາຈັບ. ແມ່ນ. ແລະເພິ່ນນະບໍ່ໄດ້ຮັບເອົາແຫຼະ ຄ້າຍຄືວ່າມີຄຣິສຕຽນ ແລ້ວກະຜີໝໍພີ່ນ້ອງ ແລ້ວກະເລີຍຄວບຄຸມບໍ່ໄດ້ພີ່ນ້ອງ. ແມ່ນ. ກໍເລີຍວ່າເຮັດໃຫ້ລູກຫຼານນັ້ນ ຄັນຊິເວົ້າກໍເປັນບ້າເນາະ. ເປັນບ້າເປັນເມີຍ. ແມ່ນ. ຜີໄທນັ້ນ ຜີໄທມາຈັບແລ້ວບໍ່ຮັບເອົາພີ່ນ້ອງເອີຍ. ແມ່ຕູ້ບໍ່ໄດ້ຮັບ ແມ່ຕູ້ບໍ່ຢາກໄດ້ ຄັນຊິເວົ້າ ກໍແມ່ຕູ້ບໍ່ຢາກຮັບ. ບັດນີ້ຫັ້ນ ມື້ນັ້ນນະ ໃຫ້ແມ່ໝໍຕັດພີ່ນ້ອງເອີຍ ຕັດສົ່ງເນາະ. ຕັດສົ່ງ. ແລະຕອນນີ້ຫັ້ນ ຫຼານເຈົ້ານະເປັນຈັ່ງໃດ? ຫຼານເຈົ້ານະ ຫຼານຄົນຜູ້ນັ້ນນັ້ນ ອີແອວນັ້ນ ດີແມ່ເອີຍ ເຮົາກໍນອນໄດ້. ເອີ ແຕ່ລະມື້ນັ້ນເທິງຢູ່ ມັນເວົ້າ ມັນໃຈຢູ່ດູຫັ້ນ ມັນເມີຍຫັ້ນນະ. ໂດຍ. ເມີຍໃຈຫັ້ນມັນນັ້ນ. ອັນນີ້ກໍແລ້ວແຕ່ຜູ້ເຊື່ອເນາະ ແຕ່ສຳລັບບ່າວພາມີນີ້ ບ່າວພາມີເຊື່ອແມ່ໝໍ ເພາະວ່າຄືນ້ອງລາຕີກໍເຊົາພີ່ນ້ອງ. ແມ່ນ. ແລ້ວກໍຫຼາຍຄົນກໍເຊົາເນາະ. ເຊົາ. ແຕ່ຜູ້ທີ່ເພິ່ນເຮັດໃຫ້ ແມ່ໝໍເຮັດໃຫ້ມື້ນັ້ນ ທີ່ວ່າເພິ່ນນອນໄຫຼໃຫ້ໄດ້ ຊະແມ່ເຖົ້າເຊົາແລ້ວບໍ່? ແມ່ເຖົ້າຍັງໄມ່ຖາມ. ເອີ ໄມ່ຖາມອີແອວ. ຄັນຖາມແມ່ ແຕ່ແມ່ຕູ້ນີ້ຫັ້ນເພິ່ນຕັດສົ່ງແລ້ວພີ່ນ້ອງເອີຍ ແຕ່ກໍບໍ່ດີວ່າປຶບປັບເນາະ ແຕ່ກໍຄ່ອຍດີໄປ ເພາະວ່າເຮົາເຊື່ອນີ້ພີ່ນ້ອງ ເຮົາເຊື່ອແມ່ໝໍນີ້ເນາະ. ແມ່ຕູ້ກໍເຊື່ອຢູ່. ມື້ນີ້ເພິ່ນກໍມາພີ່ນ້ອງເອີຍ ແມ່ໝໍຫັ້ນຢູ່ເຮືອນບ່າວພາມີຫັ້ນແຫຼະ ມີຄົນມາປິ່ນປົວ ກໍຫຼືວ່າເບິ່ງໄພ້ເບິ່ງຫຍັງກໍໄດ້ພີ່ນ້ອງ ເພາະວ່າເຮົາກໍຢາກໃຫ້ດີ ແລະຢາກໃຫ້ເພິ່ນເບິ່ງໃຫ້ແກ້ໃຫ້ກໍເຊົາພີ່ນ້ອງເອີຍ. ໂດຍ ເພິ່ນສອງແມ່ລູກນີ້ນັ້ນກໍຕັດຄືກັນ. ທ້າວຕູນກັບແມ່ນີ້ບໍ່? ເອີ ທ້າວຕູນກັບແມ່ນັ້ນກໍຕັດ. ໂດຍ ຕັດເມັດໄດ້ສາມຄົນ ແລ້ວຊຸມນີ້ນະ ຟັງເບິ່ງເຫິງກ່ອນ ຄືວ່າຊິໄຄໆແດ່ນະ. ໂດຍ ເອີ ມັນກໍມີອີ່ຫຍັງມາຄວບຄູ່ກັນຫຼາຍໆຢ່າງພີ່ນ້ອງ ກໍດີກວ່າເຮົາບໍ່ເຮັດອີ່ຫຍັງກັນເນາະ. ແມ່ນນະ. ໂດຍ ເພິ່ນເບິ່ງເຮົາກໍແກ້ພີ່ນ້ອງເອີຍ. ຄືແບບຍ້າຍແນວເຂດແນວຂວາງ ໃນທີ່ໃນທາງອີ່ຫຍັງ ເພິ່ນກໍໄດ້ເບິດພີ່ນ້ອງເອີຍເນາະ. ເພາະວ່າເຮົາເຊື່ອເພິ່ນແມ່ເຖົ້າ ຄືລາຕີຫັ້ນແຫຼະ ເພິ່ນເບິ່ງໃຫ້ກໍຍັງເຊົາ. ແມ່ຕູ້ກໍເຊື່ອຢູ່. ໂດຍ ເຮືອນອັນນີ້ນັ້ນ ເພິ່ນເວົ້າມີຜີໄດ໋ ໂຕໃຫຍ່ໜຶ່ງ. ຜູ້ຊາຍຫາ ຢູ່ເຮືອນນີ້ບໍ່? ເຮືອນອັນນີ້ນະ ມາແລ້ວລະ ແມ່ຕູ້ລະເວົ້າ ເຮັດແນວເດີ ເຮັດແນວເດີ ເພິ່ນເວົ້າ ເພິ່ນໄມ່ເຮັດເຮີດອກ ເພິ່ນເວົ້າເຮີປົງຜະຫວານ ຂໍຢູ່ຂໍກິນ. ເຈົ້າບໍ່ທັນເຮັດບໍ່ຊະແມ່ເຖົ້າ? ເຮັດແລ້ວໃດ໋. ເຮັດແລ້ວ. ເຮັດແລ້ວ ກະມື້ຫຶນນະກະເວົ້າຊຸມເຈົ້າເຮັດເຮີ ຂ້ອຍກໍໄມ່ເຮັດມື້ຫຶນນະ. ບັດມື້ນັ້ນພາຕ່າງ ເຈົ້ານອນຫຼັບ ເຈົ້ານອນຫຼັບຢູ່ບໍ່ຊະແມ່ເຖົ້າ? ຫຼັງຈາກເຮັດແລ້ວຫັ້ນນະ. ແລ້ວແລ້ວນະ. ໂດຍ ກະຊິໄດ້ຫຼັບກໍເດີ ຫຼັບກໍຫຼັບ ມັນໜ້ອຍໜຶ່ງຕື່ນ ໜ້ອຍໜຶ່ງຕື່ນ. ນອນບໍ່ຄ່ອຍຫຼັບບໍ່? ນອນບໍ່ຄ່ອຍຫຼັບ. ມື້ນັ້ນພະຕ່າງເວົ້າ ມັນດັງແຈນັ້ນລະ ເວົ້າເພິ່ນພາແຕະ ແປ້ງຄັກແປ້ງແນ່ອີ່ຫຼີ. ໄດ້ຍິນສຽງຊິບໍ່? ໄດ້ຍິນສຽງແປກໆບໍ່? ໄດ້ຍິນສຽງແປກໆນັ້ນແລ້ວ. ເອົ້າ ຊ່າງວ່າແທ້. ນັ້ນລະແມ່ເຖົ້າຍັງເວົ້ານະ ຄະແນວຢູ່ນະ ຊິເບິ່ງແລ້ວອີພັດ. ເຈົ້ານະຍັງຂ້ອງໃຈ ຄືເພິ່ນເບິ່ງ ເພິ່ນວ່າ ຍັງຂ້ອງໃຈຢູ່ຫາ ດັ່ງເທື່ອວ່າເພິ່ນເຫັນນະ ເຮີເພິ່ນເຮັດເຮີອີພັດ ມີເງິນບາດນີ້ ຍັງຂ້ອງໃຈຢູ່. ອັນນີ້ຫັ້ນ ຄືເພິ່ນເວົ້ານີ້ຫັ້ນ ຢູ່ໃນລະຫວ່າງເຮືອນແມ່ຕູ້ເອງບໍ່ ຫຼືວ່າຢູ່ເທິງເຮືອນແມ່ເຮົາຫັ້ນ? ບໍ່ ກໍໂຕແຈເຮືອນແມ່ຕູ້ນີ້. ໂອ້ ແປ້ງຄັກແນ່ ໂອ້ຍວ່າ ອີນ້ອຍກໍມາດອກ. ມີໃຜໄດ້ຍິນແດ່ແມ່ເຖົ້າ? ອີນ້ອຍ ອີນ້ອຍກໍມານອນເດ້ ມື້ປອງອີນ້ອຍມານອນ. ໂອ້ ແຕ່ພຸ້ນ ແຕ່ກີ້ພຸ້ນບໍ່? ເອີ ມາແຕ່ເກັບໄມ້ພຸ້ນບໍ່? ເອີ ວັນທອງກໍໄດ້ຍິນຢູ່ບໍ່? ເອົ້າ ແມ່ຕູ້ວ່າສຽງຕຶ້ມໂລດຫະ. ເອົ້າ ມື້ທອງກໍໄດ້ຍິນລະ ມື້ທອງກໍລົງເຍີງ ເວົ້າທ້ອງນ້ຳແຕກ ເວົ້າໄຟຟ້ານີ້ແຕກ ຊັອດກໍມີເຫັນ ເອີ ມອຍຢູ່ ເຍືອງຫາ ນອນນີ້ກໍບໍ່ໄດ້ແປກໆບໍ່ ວັນທອງ? ກໍແປກໆຢູ່ ຍາມມັນຊິ ບໍ່? ເອີ ຍາມມັນຊິ ນັ້ນລະຍັງຂ້ອງໃຈ. ດຽວຊິໃຫ້ແມ່ໝໍສ່ຽງໄພ້ເບິ່ງພີ່ນ້ອງເອີຍ. ດຽວຊິສ່ຽງເບິ່ງ. ຢ່າເມີ ຢ່າໄດ້ເລີຍແລ້ວ. ບໍ່ ກັບອັນທີ່ວ່າອັນ ເຮົາກໍຊິເບິ່ງຢູ່ ເຮົາກໍຊິເບິ່ງ ແຕ່ເພິ່ນເບິ່ງໃຫ້ເຮົານະ ບໍ່ມີຫຍັງບ່ອນເຮົາຢູ່ຫັ້ນນະແມ່ເຖົ້າເອີຍ. ເອີ ໄຄແດ່. ໂດຍ ແຕ່ເຮົາບໍ່ໄດ້ເບິ່ງດອກ ເພິ່ນທ້ວງຫັ້ນນະ. ອັນນີ້ພັດເບິ່ງແດ່ແມ່ເຖົ້າ ມັນສຽງຕ່າງຫັ້ນລະ. ເອີ ເບິ່ງ ກໍເພິ່ນເບິ່ງ. ໂດຍ ໂດຍ ແມ່ນ ເບິ່ງໃຫ້ເພິ່ນກໍບໍ່ໄດ້ເອົາເງິນດອກແມ່ເຖົ້າເອີຍ ຢາກຮູ້ຫັ້ນນະ ຄັນວ່າແກ້ໄດ້. ຍັງວ່າ ກໍຄືບໍ່ໄດ້ມີຫຍັງ ຄືເພິ່ນສົ່ງພີ່ນ້ອງ ບໍ່ມີພິທີພິທັນຫຍັງ ກໍມີແຕ່ພວກກະຖອກກະທົງເພິ່ນເຮັດໃຫ້ຫັ້ນນະ. ໂອ້ ອັນນັ້ນແລ້ວ. ໂດຍ ແຕ່ເຮົາກໍຢາກເບິ່ງໄວ້ພີ່ນ້ອງເອີຍເນາະ ເພື່ອຄວາມແນ່ໃຈເນາະແມ່ເຖົ້າເນາະ. ໂອ້ ກໍຢາກເບິ່ງ ແລ້ວແຕ່ບຸກຄົນທີ່ເຊື່ອພີ່ນ້ອງ ແຕ່ເຮົານະເຊື່ອ ເພາະວ່າເຮົາເຄີຍມີປະສົບການ ແລະເຮົາເຫັນພີ່ນ້ອງເອີຍ. ແມ່ຕູ້ນັ້ນ ຢ່າເບິ່ງກັນ ເຮີມັນແນ່ໃຈຫັ້ນນະ. ໂດຍ ມີ ເອີ ອັນຄອງຫັ້ນນະ ເອີ ມັນຢູ່ສະໜຸກສະບາຍຫັ້ນນະ. ອ້າວ ເຮົາກໍມາຫຼິ້ນນຳເຈົ້າແມ່ເຖົ້າເອີຍ ມາເບິ່ງເຮືອນແມ່ບິ້ງ ເຮືອນລູກສາວລູກຊາຍເຈົ້າຫັ້ນແຫຼະແມ່ເຖົ້າເອີຍ ມາອັບເດດເບິ່ງ. ເອີ ກະຄັນຊ່າງເຮັດເລັ່ງໆເຮັດນີ້ກະແລ້ວໄວຢູ່ເນາະແມ່ເຖົ້າເນາະ. ໂດຍ ນີ້ເພິ່ນຫາກໍມາສອງມື້ພີ່ນ້ອງເອີຍ. ວານນີ້ກໍມາບໍ່? ໂດຍ ທ້າວຕຸນມາແຕ່ຢູ່ໃນຫ້ອງບໍ່? ບໍ່ແລ້ວ ຢູ່ແຕ່ນອກພີ້ລະ. ເອົາຊະເນາະ ໄປແມ່ເຖົ້າເອີຍ ຄັນວ່າແນວໃດກໍຊິບອກດອກ ຊິເບິ່ງໃຫ້ດອກເນາະ. ຄັນວ່າເຈົ້າມາພີ້ ເຈົ້າກໍບໍ່ຢາກກັບໄປແລ້ວເນາະແມ່ເຖົ້າເນາະ. ຫາກເຮົານະ ເຮົາຊິເມືອພຸ້ນ ຫຼືວ່າເຈົ້າຊິເມືອນຳເຮົາກໍເມືອຫັ້ນນະ. ຍັງວ່າ ຄືຢ່າເມືອອີກຢູ່ ຢ່າເມືອເບິ່ງໃຫ້ ເມືອຫາແມ່ໝໍ ເມືອນັ້ນນະ ຊິເບິ່ງ ເບິ່ງບັກອັນນີ້ອີກ. ນີ້ອັນຂອງ ເອົາ ໄປຊະເນາະ ດຽວຈົບຄລິບກ່ອນ ແລ້ວຈັ່ງວ່າກັນພີ່ນ້ອງເອີຍ. ໄປ ສະບາຍດີເດີຕູ້ເດີ. ສະບາຍດີ. ໂດຍ ເອົາ ພີ່ນ້ອງເອີຍ ສຳລັບ ຄລິບ ນີ້ກະຊິໄດ້ຈົບຄລິບເດີພີ່ນ້ອງເດີເນາະ. ເມື່ອຍກໍເມື່ອຍ ເມື່ອຍກໍເມື່ອຍ ພົບພໍ້ກັນຄລິບໜ້າພີ່ນ້ອງເອີຍ. ໂດຍ ມາອັບເດດເບິ່ງເຮືອນຊານພໍ່ກັບແມ່ນີ້ແຫຼະພີ່ນ້ອງ. ໂດຍ ສຳລັບຄລິບນີ້ໄປພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີ.